ບົດທີ 49 ປະຕູທີ່ເຂົ້າແຜ່ນດິນສະຫວັນ. ໂຍຮັນແມ່ນສາວົກທີ່ດີຄົນໜຶ່ງຂອງພະເຢຊູ. ລາວໄດ້ບອກເລື່ອງຂອງພະເຢຊູແກ່ຄົນທັງຫຼາຍຟັງ. ຄົນທັງຫຼາຍກໍໄດ້ຕິດຕາມທາງຂອງພະເຈົ້າ. ແຕ່ວ່າພວກຜູ້ນຳທາງສາສະໜາບໍ່ມັກການກະທຳຂອງໂຍຮັນ. ເຂົາຈຶ່ງສົ່ງລາວໄປໄວ້ທີ່ເກາະແຫ່ງໜຶ່ງ. ດັ່ງນັ້ນ, ໂຍຮັນຈຶ່ງບໍ່ສາມາດເປັນພະຍານກ່ຽວກັບເລື່ອງພະເຢຊູໃຫ້ແກ່ຄົນທັງຫຼາຍຟັງໄດ້. ມື້ໜຶ່ງລາວໄດ້ຍິນສຽງຢູ່ທາງຫຼັງຂອງລາວ. ສຽງນັ້ນຄືສຽງແກ. ໂຍຮັນໄດ້ງວກໜ້າໄປເບິ່ງ. ລາວເຫັນພະເຢຊູຊົງສ່ອງແສງສະຫວ່າງຄືຕາເວັນ. ພະເຢຊູຊົງກ່າວແກ່ໂຍຮັນວ່າ, ຢ່າຢ້ານເລີຍ, ຈົ່ງຂຽນໃນສິ່ງທີ່ເຈົ້າໄດ້ເຫັນໄວ້. ຫຼັງຈາກນັ້ນ, ໂຍຮັນເຫັນປະຕູຂອງແຜ່ນດິນສະຫວັນເປີດອອກ ແລະ ລາວໄດ້ເຫັນລາຊະບັນລັງຂອງພະຜູ້ເປັນເຈົ້າ ແລະ ສາຍຮຸ້ງໄດ້ອ້ອມບັນລັງຂອງພະອົງ. ສິ່ງທີ່ມີຊີວິດສີ່ຕົນໄດ້ຮ້ອງທັງເວັນທັງຄືນວ່າ, ບໍລິສຸດ, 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 ພະຜູ້ເປັນເຈົ້າ, ອົງຊົງຍິ່ງໃຫຍ່, ຊົງດຳລົງຢູ່ໃນອະດີດ, ຊົງດຳລົງໃນປັດຈຸບັນ ແລະ ຈະສະເດັດມາໃນອະນາຄົດ. ໂຍຮັນໄດ້ເຫັນເຫດການທີ່ຈະເກີດຂຶ້ນ ແລະ ລາວຍັງໄດ້ເຫັນມານຊາຕານ ແລະ ບໍລິວານຂອງມັນໄດ້ຕົກລົງໄປໃນບຶງໄຟ. ໂຍຮັນໄດ້ເຫັນແຜ່ນດິນສະຫວັນໃໝ່ ແລະ ແຜ່ນດິນໂລກໃໝ່ ແລະ ມີສຽງໜຶ່ງດັງຂຶ້ນວ່າ, ໄຟພົ່ນຂອງພະເຈົ້າຈະຢູ່ທີ່ນີ້ກັບພະອົງ. ເມື່ອຜູ້ໃດໄດ້ເຂົ້າໄປທີ່ນັ້ນ ຈະບໍ່ຕ້ອງການຕາເວັນ, ດວງດາວ, ແຕ່ແສງສະຫວ່າງຂອງພະເຈົ້າຈະອ້ອມຮອບໃນຕົວຂອງເຂົາສະເໝີ. ຈະບໍ່ມີຄວາມຕາຍ, ຈະບໍ່ມີສຽງຮ້ອງໄຫ້, ຈະບໍ່ມີການເຈັບປ່ວຍ, ແລະ ປະຊາຊົນຂອງພະເຈົ້າຈະຢູ່ກັບພະອົງຕະຫຼອດໄປເປັນນິດ. ຫຼັງຈາກນັ້ນ, ພະເຢຊູຊົງກ່າວວ່າ, ເຮົາຈະມາໃນໄວໆນີ້. ແລະ ໂຍຮັນຕອບວ່າ, ພະເຢຊູເອີຍ, ສະເດັດມາເຖີດ.